ພີ່ນ້ອງ ໃບເຂົ້າກັບອີ່ປ້າຊິໄປໃສເດ້ອັນນະ ໃບເຂົ້າກັບອີ່ປ້າໄປຫາເກັບຜັກບໍ່ເນາະ ເກັບຜັກອີສົມດັງຂົມບໍ່ນະ ສອງໜ້າຫຼານນີ້ ເກັບຜັກ ເກັບລູກ ເກັບ ເກັບ ໂອ້ຍ ຈັບຄືນ ຈັບຄືນແດ່ ມາພີ່ນ້ອງ ແມ່ປ້າຊິມາເກັບຜັກແກງໃສ່ຂຽດອີກແລ້ວພີ່ນ້ອງ ນີ້ມັນຊິຢູ່ຕາມໜອງບົກ ກິນເຈົ້າບັດ ປາ ຜັກອີສົມບໍ່ນີ້ບໍ່ ປ້າບໍ່ມີແນວກິນພີ່ນ້ອງ ຊິກິນຜັກຄືງົວຄືຄວາຍນີ້ແຫຼະ ກິນຜັກອີສົມດັງຂົມ ພີ່ນ້ອງ ຂີ້ຄວາຍ ລຸງປ້າລ້ຽງຫຼານບໍ່ກຸ້ມເລີຍພີ່ນ້ອງ ເກັບຜັກເກັບໝີ່ສູ່ລູກສູ່ຫຼານກິນ ກິນຜັກໄປນີ້ແຫຼະ ກິນຜັກອີສົມ ກິນຜັກອີສົມ ໄມ່ຕ້ອງກິນອາຫານດີໆດອກ ກິນອາຫານບ້ານເຮົາ ກໍຄືວ່າ ອາຫານບ້ານເຮົາ ມາເດີທຸກຄົນ ມາເກັບຜັກ ບັນຍາກາດ ໃຫ້ລູກໃຫ້ຫຼານກິນ ບັນຍາກາດກໍລົມໜາວແຮງ ບັນຍາກາດຍາມແລງໆ ພີ່ນ້ອງ ຍາມແລງໆເດີ ບັນຍາກາດຍາມແລງໆ ອີ່ປ້າກໍເກັບຜັກ ເກັບຜັກລວກໃຫ້ຫຼານກິນ ຫຼານກໍກິນບໍ່ ຜັກອີສົມດັງຂົມແຊບໄດ້ເດີພີ່ນ້ອງເດີ. ໂອ້ ລຸງກັບປ້າບໍ່ມີແນວໃຫ້ກິນ ກິນຜັກຂີ້ຄວາຍນີ້ ເອົາ ກິນຜັກ ກິນຜັກຂີ້ຄວາຍ ອີ່ແມ່ບໍ່ມີແນວໃຫ້ກິນເນາະ ກິນຜັກຄືຄວາຍນີ້ເນາະ ເນາະ ເຮົາພາກັນໂລະຜັກ. ໂອ້ຍ ໂອ້ຍ ວ່າ ເຂົ້າໄດ້ສະ ກິນບໍ່ເຂົ້າ ເຂົ້າວ່າ ໂອ້ຍ ວ່າ ເດີ ອີ່ລຸງກັບໃບເຂົ້າ ໂອ້ ລຸງໃບເຂົ້າ ລຸງໃບເຂົ້າ ມາເກັບຜັກອີສົມນະ ນະ ກິນບໍ່ໃບເຂົ້າ ເຖິງແມ້ອີ່ລຸງບໍ່ມີເງິນກໍບໍ່ໄດ້ຫິວເດີຂອງກິນ ເພາະວ່າກິນຜັກຄືຄວາຍ ກິນຜັກ ແມ່ນບໍ່ ອີສົມດັງຂົມ ຜັກສົ້ມດັງຂົມ ມີແຕ່ກົບກັບຂຽດ ແລະຂອງກິນບ້ານເຮົາ ພີ່ນ້ອງເອີຍ ແນວຫາເອງໄດ້ນີ້ແຫຼະ. ແນວແຊບໆນົວໆກໍບໍ່ມີແນວກິນ ບໍ່ມີເງິນ ກິນຜັກກິນໄປ ວ່າຄົງບໍ່ໄດ້ກິນຫຍັງດີ ປ້າເກັບຜັກ ມີແຕ່ກິນຜັກກັບເຂົ້າຊຸມື້ ແມ່ນບໍ່ເຂົ້າ ພາຫຼານກິນຜັກຄືຄວາຍກັບງົວ ແມ່ນບໍ່? ອີ່ແມ່ວ່າພາຫຼານກິນຜັກ ແມ່ ເອົາຕີນໃສ່ຫົວອີ່ແມ່ບໍ່ລູກ? ບໍ່ມີແນວດີ ແມ່ ຄືເຂົາ ແມ່ ວ່າຈັ່ງເດີລະ ອີ່ປ້າພາໄປເກັບຜັກ ກະພາໃຫຍ່ເດີພີ່ນ້ອງ ປອດສານພິດ ບໍ່ເວົ້າຈັ່ງຊັ້ນຊິວ່າຈັ່ງໃດ ເພາະວ່າເຮົານີ້ນາບໍ່ມີເງິນຊື້ກິນ ຢາກກິນແນວດີໆກໍບໍ່ມີເງິນຊື້ ໄດ້ກິນໄດ້ແຕ່ວ່າຜັກ ຜັກ ຜັກເອີຍ ຈັ່ງມາງາມແທ້ເນາະລຸງ ຜັກໃນຜັກກະແຍງນີ້ງາມອີ່ຫຼີລຸງ. ຢາກກິນແກງໜໍ່ໄມ້ເດ້ລຸງ. ປ້າ ນີ້ພີ່ນ້ອງ ຜັກຂະແຍງອອກດອກແລ້ວ ໂອ້ຍ ຢາກກິນແກງໜໍ່ໄມ້ເດ້ ຫອມ ຫອມ ພຸ້ນນະ ແກງໃສ່ໜໍ່ໄມ້ນີ້ແຊບເດ້ ເພາະມັນເປັນດອກນີ້ນະ ມັນຫອມ ມັນຫອມກວ່າຕອນມັນອອກໃໝ່ເດ້. ວາສະໜາອີ່ປ້າ ນົມດູລະ ຫອມບໍ່ມາຍ? ໂອ້ຍ ຫຼານກໍນັ່ງກະມອບຢູ່ ປະ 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 ເຂົ້າອີ່ປ້າ ຫອມເນາະ. ເກັບຜັກຕາມໜອງຄວາຍເດີທຸກຄົນ ບັນຍາກາດຍາມແລງໆເດີພີ່ນ້ອງ ຜັກກໍເກີດເອງພີ່ນ້ອງເອີຍ ເກີດຕາມຂີ້ງົວຂີ້ຄວາຍນີ້ແຫຼະ ອີ່ລຸງກັບອີ່ປ້າຫາກິນຕາມນີ້. ຢ່າຈັບມາໄດ້ລູກ ຢ່າຈັບມາໄດ້ ມັນຂູດໄດ້ລູກ ອີ່ມອງຫະ ເຮັດ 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 ໄຂ ລູກຫຼານ ຄືຊິບໍ່ໄດ້ກິນດີ ມາ ອີ່ມາ ຄືເຂົາ ມາ ດອກເນາະ ອີ່ມາ ເຮັດ ໄດ້ກິນແກງຂຽດ ສຸດຍອດແລ້ວວ່າ ອີ່ລຸງເວົ້າວ່າ ອາຫານບ້ານເຮົາຊິກິນ ບໍ່ໄດ້ກິນດອກເດີ ພິດຊາ ອີ່ລຸງອີ່ປ້າໄດ້ກິນແຕ່ແກງໜໍ່ໄມ້ ໄດ້ກິນແຕ່ຜັກຂີ້ສົມ ໄດ້ກິນຜັກຂີ້ສົມ ເຖິງມັນຂົມ ແຕ່ມີວິຕາມິນເດີຫຼ້າ ເພາະວ່າມັນບໍ່ມີສານພິດດອກຈ້າ ເພາະມັນວ່າເກີດທຳມະຊາດ ເກີດຕາມໜອງຄວາຍ ອີລຸງອີປ້າກໍເກັບມາແກງໃຫ້ຫຼານກິນ ແມ່ນບໍ່ຫຼານ? ກິນບໍ່ລູກ? ກິນແລ້ວໝາກໄມ້ຈົນວິນ. ເພາະກິນແກງຜັກອີສົມດ່າງຂົມ. ນີ້ພີ່ນ້ອງ ເຮົາຊິເກັບແບບນີ້ເດີ ຜັກອີສົມດ່າງຂົມ ມັນຊິເກີດປະມານນີ້ເດີທຸກຄົນ. ນີ້ເປັນໜອງຄວາຍແມ່ປ້ານີ້ໄດ້ເກັບໄດ້ ແມ່ປ້າຊິໄປແກງໃສ່ຂຽດມະນາວພີ່ນ້ອງ. ເຈ້ພອນເພິ່ນຊື້ຂຽດມະນາວ ເພິ່ນກໍເລີຍບໍ່ໃຫ້ປ້າແກງ ປ້າກໍເລີຍຫາເກັບຜັກອີສົມດ່າງຂົມ ພາສາບ້ານນີ້ປ້າເອີ້ນ ຊິເອົາໄປແກງ. ໄປເບິ່ງພີ່ນ້ອງ ຄັນມັນບໍ່ມືດຊິຖ່າຍໃຫ້ເບິ່ງເນາະ. ມີ FC ຄົນໜຶ່ງ ທຳໄມປ້າຄືບໍ່ຖ່າຍໃຫ້ເບິ່ງຕອນແກງ? ມື້ນີ້ແມ່ປ້າຊິຖ່າຍ ຄັນມັນບໍ່ມືດ. ປ້າ ມາເບິ່ງທຸກຄົນ ຢ່າຢຽບເດີລູກ. ເຫັນບໍ່ພີ່ນ້ອງ ສົດໆ ຮ້ອນໆ ງາມຂະໜາດເລີຍ. ມີແຕ່ຜັກອີສົມດ່າງຂົມພີ່ນ້ອງ ງາມໆ ອາຫານບ້ານໆ ພີ່ນ້ອງ. ປ້າ ບໍ່ໄດ້ປູກເອົາເດີພີ່ນ້ອງ ມັນເກີດທຳມະຊາດເດີ. ນີ້ກໍຄືຜັກອີສົມດ່າງຂົມ. ອ້າວ ພໍແລ້ວ ມື້ອື່ນຈະມາເກັບເອົາເນາະ ມື້ອື່ນຈະມາເກັບໂລເນາະ ໂລລະປົ່ນກະປູເນາະ. ປ້າ ລຸງ ກະປູເນາະ. ໂລລະປົ່ນກະປູແຊບເດ້ລຸງ ກິນກັບຜັກອີສົມດ່າງຂົມນີ້ນະ. ມື້ອື່ນຈະມາເກັບເນາະຫຼ້າ. ມາພີ່ນ້ອງ ແມ່ປ້າເກັບຜັກກະພໍແກງແລ້ວພີ່ນ້ອງ ແມ່ປ້າກະຊິເມືອແກງ. ປ້າ ງາມໆໆ ພີ່ນ້ອງ ຜັກທຳມະຊາດ. ມີໃຜເຄີຍກິນແບບອີປ້າຢູ່ບໍ່? ໄດ້ກິນຜັກອີສົມດ່າງຂົມແບບບ້ານໆ ເດີພີ່ນ້ອງເດີ. ຄັນໃຜບໍ່ທັນກິນກະລອງເດີທຸກຄົນ ຜັກອີສົມດ່າງຂົມແກງໃສ່ຂຽດພີ່ນ້ອງ ອາຫານບ້ານໆ. ອີປ້ານີ້ ເຂົາວ່າຂອງແບບນີ້ນີ້ແມ່ປ້າໄດ້ກິນປະຈຳເດີພີ່ນ້ອງເອີຍ. ເຖິງວ່າລະດູຍາມຂຽດກະໄດ້ກິນຂຽດ ລະດູໜໍ່ໄມ້ກະໄດ້ກິນໜໍ່ໄມ້ແບບບ້ານໆ ນີ້ແຫຼະພີ່ນ້ອງ. ໄປພີ່ນ້ອງ ໄປເບິ່ງນຳກັນຕອນແກງ. ໄປ ມາຍ ໄປ. ເອົາ ຂຽດ 60 ພັນ ມາເບິ່ງ 100 ບາດ ຂຽດ 100 ບາດ ແມ່ນບໍ່? ນີ້ມາເບິ່ງທຸກຄົນ ຂຽດ 100 ບາດ ວ່າສະພອນຊື້ເດີພີ່ນ້ອງເດີ. ບໍ່ມີເດີນາປ່າ ຂຽດນີ້ຫາກິນຍາກ. ມີໃຜຮູ້ຈັກບໍ່ຂຽດ? ມີ ມີບໍ່ລູກ? ຫຼານເພິ່ນວ່າມີ. ແມ່ປ້າຊິລ້າງນ້ຳກ່ອນພີ່ນ້ອງ. ຂຽດມະນາວ ບ້ານອີປ້າເອີ້ນເດີທຸກຄົນ. ແມ່ປ້າຊິມາແກງ ເຈ້ພອນວ່າແກງເດີປ້າ ເພິ່ນຊື້ຢູ່ຕະຫຼາດເຊໂນພຸ້ນພີ່ນ້ອງ. ບ້ານເຮົາກໍຊິບໍ່ມີດອກ. 60 ພັນເງິນບ້ານແມ່ປ້າ. ປ້າຊິບໍ່ກ້າກິນແຫຼະ ສະພອນເອີຍ ວ່າສະພອນເພິ່ນຊື້ໃຫ້ກິນຫັ້ນນະ. ໄປເດີ ໄປເດີ ແກງຂຽດມະນາວນຳກັນເດີພີ່ນ້ອງ. ຢ່າເຮັດແນວນີ້ ເຂົາລຸງເຂົາປ້າຢູ່ເທິງພີ້. ແລ້ວກໍຊິເອົາໃສ່ໝໍ້ເນາະພີ່ນ້ອງ ຕົ້ມໃຫ້ມັນເປື່ອຍໆ ແລ້ວກໍຈັ່ງຊິມາແກງເດີທຸກຄົນ. ແນວແກງກໍແມ່ປ້າກໍໃສ່ຫົວສີໄຄພີ່ນ້ອງ ໃສ່ຫົວສີໄຄ ແລ້ວກໍໃສ່ໝາກຂາມ ແມ່ຊິເອົານ້ຳ ຕົ້ມໃຫ້ມັນເປື່ອຍພຸ້ນແຫຼະ. ມາເບິ່ງ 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 ນີ້ພີ່ນ້ອງ ຜັກອີສົມດ່າງຂົມນີ້ ທີ່ແມ່ປ້າໄປເກັບເນາະພີ່ນ້ອງ. ແມ່ປ້າກໍຊິມາລ້າງແຊ່ ແລ້ວກໍແຊ່ນ້ຳເກືອໃຫ້ມັນຂີ້ດິນອອກ ຈັ່ງຊີ້ນະ. ໃສ່ຂາກ້ອງກໍໄດ້ລູກ ຫຼານຈັ່ງບໍ່ຍາກ. ເຮັດກິນກໍຄືແກງຂຽດທົ່ວໄປຫັ້ນແຫຼະພີ່ນ້ອງ ໃສ່ເກືອ ໃສ່ແປ້ງນົວ ປ້າເດີນໄທ. ຂອງຜັກຫອມໂບເດີພີ່ນ້ອງ ຫອມໂບ ຫອມປ້ອມກໍໃສ່ໄດ້ພີ່ນ້ອງ. ນີ້ເຮົາກໍຊິມາຕຳຂະເບີອີກເທື່ອໜຶ່ງເນາະພີ່ນ້ອງ. ນີ້ກໍຄືຜັກຫອມໂບ ຫອມປ້ອມ ປ້າຊິມາໃສ່ແກງຂຽດຫັ້ນແຫຼະພີ່ນ້ອງ ແຊ່ໄວ້ກ່ອນ. ນີ້ພີ່ນ້ອງ ແມ່ປ້າຊິຕຳເຂົ້າເບີໃສ່ຄືແກງໜໍ່ໄມ້ນີ້ເດີພີ່ນ້ອງ. ຕຳເຂົ້າເບີ ລໍໃຫ້ຂຽດມັນພົດ ໃຫ້ມັນເປື່ອຍກໍໄດ້ຈັ່ງແກງ ແມ່ນວ່າຊິແກງເດີ. ຕົ້ມໄວ້ ໃສ່ໝາກຂາມ ໃສ່ຫົວສີໄຄພີ່ນ້ອງ. ຕອນຕົ້ມກໍໃສ່ເກືອ ແປ້ງນົວ ແມ່ປ້າເທນ້ຳເຂົ້າເບີລົງໄປ. ເຮົາໃສ່ນ້ຳເຂົ້າເບີໄປຈົນເຂົ້າເບີສຸກພຸ້ນແຫຼະພີ່ນ້ອງ ຈັ່ງໃສ່ຜັກ. ຊິປ່ອຍໃຫ້ເພິ່ນພົດຢູ່ນີ້ແຫຼະ. ເປັນຫຍັງລູກ? ໃບເຂົ້າພີ່ນ້ອງ ໃບເຂົ້າອີປ້າ. ເລີະຫົວຜັກ ປະເພດຫົວຜັກໂບໃສ່ກ່ອນ ເພື່ອມັນຊິສຸກເນາະ. ປ້າຊິໃສ່ໃຫ້ມັນຫອມ. ເດີພີ່ນ້ອງ ແມ່ປ້າຈັ່ງຊິທາວໃຫ້ເບິ່ງເດີ ຂຽດວ່າມັນເປື່ອຍສ່ຳໃດຈັ່ງແກງ. ແມ່ປ້າກັບອີ່ລຸງກໍບໍ່ໄດ້ຖ່າຍຄລິບອັນລົງ ຄືຊ່ວງຫວ່າງນີ້ເນາະພີ່ນ້ອງ. ແມ່ປ້າກັບພໍ່ລຸງກໍບໍ່ໄດ້ ເພາະວ່າເປັນຫຍັງຊຸມບໍ່ສູ້ຖ່າຍຄລິບ ຂ່າວພີ່ນ້ອງ ຝົນກໍຕົກ ພາກັນເອົາເຂົ້າ ຫາກະແລ້ວເຂົ້ານີ້ ແມ່ປ້າກັບພໍ່ລຸງກໍຊິມີໂອກາດໄດ້ຖ່າຍຄລິບຕະຫຼອດ ບັດນີ້ໃຫ້ທຸກຄົນໄດ້ເຫັນເນາະ ຊີວິດປະຈຳວັນອີ່ລຸງອີ່ປ້າກໍຄືແບບນີ້ແຫຼະພີ່ນ້ອງ. ດັງກະດັງເພີ່ມເດີທຸກຄົນ. ຈົບນີ້ໄປໃສ່ຜັກ ໃຫ້ຂຽດ ບໍ່ແລ້ວ ໃຫ້ຂະເບີສຸກກ່ອນລຸງຈັ່ງໃສ່ ຢ່າຟ້າວ. ບໍ່ ຟ້າວດູ ໃຈເຢັນໆດູ ມັນບໍ່ເປັນຕາເຂົ້າ. ມາພີ່ນ້ອງ ແມ່ປ້າຊິເອົາຜັກໃສ່ເດີພີ່ນ້ອງ ມາກິນແກງຂຽດນຳກັນເດີ. ອາຫານແລງມື້ນີ້ແມ່ປ້າກໍໄດ້ແກງຂຽດເດີທຸກຄົນ ມາກິນແກງຂຽດນຳແມ່ປ້ານີ້ເດ້ພີ່ນ້ອງ ໃສ່ໝໍ້ອໍເຈາະນີ້ ໃຜມືເງາະບໍ່ໃຫ້ກິນນຳ ຜູ້ໃດມືເງາະບໍ່ໃຫ້ກິນນຳ ສາວພອນຕິ ມືເງາະ. ໂອ້ ບໍ່ໄດ້ດອກ ສາວພອນບໍ່ໄດ້ກິນ. ເຮົາຊິບໍ່ໃສ່ເຫິງເນາະພີ່ນ້ອງ ເພາະວ່າໃສ່ຜັກຂີ້ສົ້ມດັງຂົມ ຄັນເຮົາໃສ່ເຫິງແລ້ວມັນຊິສົ້ມໂພດ ແລ້ວມັນຊິຂົມໂພດພີ່ນ້ອງ. ໂພດປະມານພຸງໜຶ່ງສອງພຸງກໍແມ່ປ້າກໍປົງລົງແລ້ວພີ່ນ້ອງ. ເຮັດແມ່ປ້າກໍເບິດແລ້ວເດີພີ່ນ້ອງ. ເບິ່ງໆ ແມ່ປ້າຊິຊິມໃຫ້ເບິ່ງວ່າລົດຊາດມັນຊິເປັນຈັ່ງໃດ. ເບິ່ງໆ ເດີພີ່ນ້ອງ. ແຊບໆ ລຸງ ແຊບແລ້ວ ອາຫານຫຼັກບ້ານເຮົາ. ແລ້ວເດີພີ່ນ້ອງ ຄລິບແກງຂຽດ ຄລິບນີ້ແມ່ປ້າຂໍຈົບຄລິບເດີພີ່ນ້ອງເນາະ. ມາກິນແກງຂຽດນຳແມ່ປ້າຍາມແລງໆເດີທຸກຄົນ. ເຂົ້າມາເປັນກຳລັງໃຈໃຫ້ປ້າກັບລຸງເດີພີ່ນ້ອງ. ຄືບໍ່ຊີ້ແຫຼະ ອາຫານຢູ່ອາຫານກິນ ປ້າກັບລຸງກໍຄັນວ່າຍາມຂຽດກໍກິນແຕ່ຂຽດພີ່ນ້ອງ. ເຂົາວ່າຍາມໜໍ່ໄມ້ກໍກິນແຕ່ໜໍ່ໄມ້ ຄືພີ່ນ້ອງເຫັນແມ່ປ້າກັບພໍ່ລຸງຖ່າຍລົງ ວ່າເຮົາຊິກິນແນວດີໆ ເພິ່ນບໍ່ມີເງິນເດ້ພີ່ນ້ອງ. ໄດ້ກິນແບບຊີ້ແຫຼະ ຂຽດກັບ ອັນນີ້ນະ ສາວພອນເດີເອົາມາໃຫ້ ເພາະວ່າຄັນຂຽດນາຂຽດຫຍັງລະ ອີ່ລຸງລາວໄປຫາໄດ້. ຂຽດໝາກນາວນີ້ມັນຫາກິນຍາກເນາະລຸງເນາະ ມັນບໍ່ມີແຖວເຮົາ. ແມ່ນ ນີ້ແລ້ວແລ້ວເດີທຸກຄົນ ນີ້ເດ້ ເມນູແກງຂຽດແມ່ປ້າແລ້ວແລ້ວເດີຈ້າ. ນີ້ເຫັນບໍ່ພີ່ນ້ອງ ໂຕຂຽດກັນນີ້.